ນີ້ພີ່ນ້ອງເອີຍ ເຫັດເຖົ້າຕົວະນີ້ ມັນເຖົ້ານຳກໍມີແລ້ວນີ້ ເຫັດນີ້ເດ້ນີ້ ຕະກັນເອົານັ້ນເດ້ເຮີ້ຍ. ເຫັດຫຍັງອັນນີ້ນະ? ອັນນີ້ນີ້ລູກມັນນີ້ ຫາພີ້ ເອົາ ເຮີ້ຍ ເອົາລູກມັນກ່ອນ ຫາເຫັດປ່າພີ່ນ້ອງເອີຍ. ຢູ່ ສປປ ໂຕນີ້ ນີ້ ນີ້ ບໍ່ໄດ້ເຫັນເນາະ. ນີ້ ນີ້ ເອົາມາ ຂ້ອຍຊິຕັດຕີນ ກັນ ຄັນໄດ້ສ່ຳນີ້ນີ້ໄຄຢູ່ນີ້ ເອົາ ໃສເຈົ້າເຫັນນະ? ໄມ້ໃສ? ໄມ້ເຖົ້າ ນີ້ ເຫັດຫຍັງ? ເຫັດຕະໄຄ ເຫັດຕະໄຄບໍ? ຫາໄປຊິເລີຍພີ່ນ້ອງເອີຍ. ເອົາ ເຮົາເປັນຄົນລາວກໍມາຫາເຫັດຢູ່ໄທກໍຊິຜິດກົດໝາຍບໍ່? ບໍ່ຜິດເນາະ ບໍ່ຜິດເນາະ ເຫັດປ່າແມ ເຫັດປ່າທຳມາຫາກິນ. ໝູ່ຂ້ອຍບໍ່ໄດ້ເຮັດງານວັນເສົາວັນທິດກໍເລີຍມາພີ່ນ້ອງເອີຍ ມາຫາເຫັດ. ບໍ່ຜິດກົດໝາຍຕິເນາະ? ບໍ່ຜິດດອກ ຫາຢູ່ຫາກິນ ບໍ່ໄດ້ທຳລາຍປ່າເພິ່ນແມ. ເຫັດກໍເຫັດປ່າເຫັດດົງ. ນີ້ເຖົ້ານີ້ ນີ້ ນີ້ ງາມແທ້ ຫາ ມັນຢູ່ທີ່ໃດເຫັດໄຂ່ນະ? ກຳລັງພົ້ນກໍມີເດ້ ໂຕພົ້ນໆນະມັນງາມ. ຫາ ໂຊງໆນີ້ມັນຍັງມີ ມີຫຼາຍຢູ່ໂຊງນີ້. ເຫັດ ເຫັດ ເອົາ ນີ້ເຮົາກໍໄດ້ຫຼາຍເຕີບລະ. ແນມຂຶ້ນເບິ່ງດູທາງນັ້ນ ຫາໄປເລື້ອຍໆ ພີ່ນ້ອງເອີຍ ເພື່ອຊິໄດ້ດອກ. ໝູ່ໄປປະແລ້ວ ຫາກັບຍາຍຊຸສອງຄົນ ພີ່ນ້ອງເອີຍ. ເຫັດດິນເຫັດຫຍ້າພີ່ນ້ອງ ແຂງດີຢູ່ນີ້ ນີ້ ເຫັດຫຍັງຊື່ມັນນີ້? ເຫັດກໍ ເຫັດແດງໆນີ້ແຫຼະ ບ້ານເຮົາກໍມີບໍ່? ເອົ້າ ດອກໃຫຍ່ ດອກໃຫຍ່ ດອກໃຫຍ່ຈັງ ຈັກເຖົ້າລະ ນີ້ ລອງໄປເອົາເຫັດໄຂ່ ໄຫນ? ນະ ອັນນັ້ນເປັນຈຸ້ມ ດອກດຽວທີ່ຊົມ ຈັກແລ້ວ ໄຫນ? ໂອ້ຍ ເຫັດໄຂ່ອັນນັ້ນກິນມັນ ນີ້ ບົ້ງກິນມັນ ເດ້ ໄດ້ຫຼາຍເຕີບແລ້ວພີ່ນ້ອງເອີຍ ຫາໄປນີ້ແຫຼະ ນຳດົງນຳປ່າ ຍ່າງລົງ ລຽລົງໄປທາງລຸ່ມ ຕີນເຂົາພີ່ນ້ອງເອີຍ ເລາະຕີນເຂົາ ໝູ່ພວກກໍຍັງໄປໃສເນາະ ຍາຍຊຸ ຕີນເຂົາຫາເຫັດປ່າ ຢູ່ທີ່ລາດບຸລີ. ແຂງເລີຍນີ້ ເຫັດ ໂອ້ຍ ມັນອັນນັ້ນແຫຼະ ມັນເຖົ້າແລ້ວ ເອົ້າ ຈັກແລ້ວ ເຖົ້າ ອອກແຕ່ດົນ ເອົ້າ. ສະຫວັດດີ ແລະ ສະບາຍດີພີ່ນ້ອງ ໝົດສຸຂູສຸຄົນ ມາຫາເຫັດປ່ານຳກັນ ໄປ ວາງໄດ້ ຕົກພູເດ້ ຕີນພູພີ່ນ້ອງເອີຍ ຫາເຫັດປ່ານຳກັນ ມາເດີ ມາເດີ ຫາໄປຊີ້ແຫຼະພີ່ນ້ອງເອີຍ ຍ່າງເປັນກິໂລຈັ່ງໄດ້ອີກດອກໜຶ່ງ ເພື່ອຊິເຫັນ ເພື່ອຊິໄດ້. ອັນນີ້ເຂົາເອີ້ນເຫັດມັນປູບໍ່? ໂອ້ຍ ນ້ອຍໆໜຶ່ງ ໃຜຊິໝັ່ນເກັບ ເບິ່ງດູເຫັດຫຍັງ ເອີ ໄຂ່ເຖົ້າ ໂອ້ຍ ມີເຫັດເປື່ອຍ ເຫັດມັນປູເນາະ ເນາະ ຫາເຫັດຕາມຕີນພູ. ກໍໄຜ່ເດ້ ຊ່ວງກໍໄຜ່. ບໍ່ ກໍໄຜ່ນະ ແລະ ບໍ່ມີ ເຮົາກໍຍ່າງຄືນ. ຄືນບໍ່? ເລາະເບິ່ງອີກກ່ອນ. ໂອ້ ພູເຂົາພີ່ນ້ອງເອີຍ ປ່າທຳມະຊາດ. ເພື່ອຊິໄດ້ດອກໜຶ່ງ ມາມ່ວນ ມາມີປະສົບການນີ້ແຫຼະ. ຄັນຊັ້ນກໍຊື້ກິນຢູ່ຕະຫຼາດ 50 ບາດ 100 ໜຶ່ງກໍດີຄືກັນພີ່ນ້ອງເອີຍ. ມັນຊິອອກມາຊີ້ນີ້ພີ່ນ້ອງ ຊູກໍໄດ້ເຫັດໄຂ່ ມັນຊິອອກເປັນໂຊງມາຊີ້ເດ້ນີ້. ງາມແທ້ ໄຂ່ ໄຂ່ມັນ ມັນຊິອອກທາງນີ້ໄດ້ເຫັດໄຂ່. ອໍ ລູກນ້ອຍມັນກໍມີນີ້ ເອົາບໍ່ ລູກນ້ອຍກໍໄດ້. ປີໜ້າພຸ້ນເຮົາຈັ່ງຊິມາໃໝ່ຕິ ຕ້ອງມາແບບຊີ້ ມັນຈັ່ງມີ. ເອົາມັນເບິດເດີ. ນັ້ນນະ ຫຼາຍເລີຍນະ. ໂອ້ ນັ້ນແຫຼະ ເຫັດໄຂ່ພີ່ນ້ອງເອີຍ ເຫັດໄຂ່ ເຫັດໄຂ່ ນີ້ ຕະເປາະຕະແປະ. ມັນຢູ່ແບບນີ້ ມັນຢູ່ແບບນີ້ແຫຼະ. ຂ້ອຍບໍ່ໄດ້ລົງມາຮອດພີ້ຊ້ຳ ຕອນນັ້ນນະ. ມັນຢູ່ມັກອອກໄປຊີ້ ຂ້ອຍບໍ່ໄດ້ລົງເຖົ້າເອີຍ ຂ້ອຍບໍ່ໄດ້ລົງມາ ຂ້ອຍຂຶ້ນຊັ້ນເທິງພຸ້ນ. ນີ້ ເຫັດ ນີ້ ຫຼາຍ ເຫັດໄຂ່ ເຫັດຕົວະ. ໂອ້ ຮະ ຫຼາຍອີ່ຫຼີເຮີ້ຍ. ກໍມາຫາກໍເກີດກໍມີນີ້ ງາມອີ່ຫຼີ. ມັນກໍອອກເປັນໝູ່ຢູ່ນີ້ ເຫັດໄຂ່ ເຫັດໄຂ່ແນ່. ເຫັດໄຂ່ແນ່ ເຫັດໄຂ່ແນ່. ນີ້ພີ່ນ້ອງ ມັນກໍອອກເປັນໂຊງເປັນອັນມັນຢູ່. ຂ້ອຍບໍ່ໄດ້ລົງມາຮອດພີ້. ເອົາໃສ່ ລອດມານີ້ ຕາມມາເຖາະ ມາ ຈີມັນບໍ່? ລະວັງກະຕ່າຍເຮັດຂອງໂລກ. ໂຕບານໂຕນັ້ນແຫຼະພີ່ນ້ອງເອີຍ. ເປັນໝູ່ໄວ້ໂລດ. ເຄຍຫາ ແຕ່ງາມ ແລ້ວຕ້ອງແຂງໄປຫຼາຍດອກ ໄຄຢູ່. ນີ້ ເອົາແມ່ນີ້. ໄຫນ? ບົນໃບໄມ້ ນີ້ນັ້ນ ນີ້. ທິບແຫ້ງກວ່າ. ໄປ ໄປ ຫາຕໍ່. ຊ່ວງນີ້ມີແຕ່ເຫັດ ເຫັດໄຂ່ເນາະ ມີແຕ່ເຫັດໄຂ່ແນ່. ລະວັງເດີ ຢ່າລືມນັ້ນລືມນີ້ເດີ. ລືມປົງ ເປັນມີດເປັນຫຍັງປົງໄວ້ແລ້ວລືມ ເສຍເວລາ ຍ້ອນກັບມາຫາອີກ ກໍຍາກອີກ. ພໍໄດ້ຢູ່ ພໍໄດ້ເກັບຢູ່ ດົນໆເກັບໄປເທື່ອໜຶ່ງ ເຫັນເທື່ອໜຶ່ງ. ໂອ້ຍ ເຂົາບໍ່ໄດ້ລົງຮອດ ພວກເຮົາຢູ່ພູໂຕ ເຮົາຢູ່ເທິງພຸ້ນຕອນນັ້ນ ໃຜຊິລົງມາຮອດພີ້. ບໍ່ມີແລ້ວເຖົ້າເອີຍ ມັນແຫ້ງແຮງ. ໂອ້ ລົງໄປລຸ່ມພຸ້ນ ນີ້ມັນເປັນພູເຂົາສູງແຮງໂພດ. ເລາະລົງ ເລາະ. ລົງໄປເລື້ອຍໆ. ພໍ້ຢູ່ຫວາ? ເຫັດແດງ ເຫັດໝາກ. ດອກມັນນັ້ນແຫຼະ ດອກລະ ເຖົ້າແລ້ວ. ຂຶ້ນໄປສູງຫຼາຍກໍບໍ່ມີ ພີ່ນ້ອງເອີຍ. ໄປ ເລາະລົງນີ້ ນີ້ ຊົງນີ້ ຊົງຊິມີນີ້ ມັນມີເຫັດ ມັນສູງແຮງລະ ລະວັງເດີເຖົ້າເອີຍ. ຈັບຕົ້ນໄມ້ ເພື່ອນຕົ້ນໄມ້ລົງນຳເດີ. ເອົາລະພີ່ນ້ອງ ມາເຖິງນີ້ກໍຈະໄດ້ຂໍຈົບຄລິບກ່ອນ. ຖ້າຊື່ນຊອບກໍກົດໄລ ກົດແຊ ກົດຊັບສະໄຄຣບ໌ນຳພີ່ນ້ອງ ຈະບໍ່ພາດຄລິບໃໝ່ໆ ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ. ໄປແລ້ວພີ່ນ້ອງ ພົບກັນໃໝ່ຄລິບໜ້າ ບາຍບາຍ. ຄລິບຕໍ່ໄປກໍຊິຫາເຫັດຄືເກົ່ານີ້ແຫຼະພີ່ນ້ອງເອີຍ.